ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືວ່າ ເກີດເຫດການໄຟໄໝ້ເຮືອນປະຊາຊົນຢູ່ເມືອງສິງ ແຂວງຫຼວງນ້ຳທາເນາະ, ເຊິ່ງສາເຫດທີ່ຄາດເດົາວ່າເກີດຈາກໄຟລັດວົງຈອນເນາະທ່ານຜູ້ຊົມ. ເບິ່ງເຮືອນໜ້ອຍທ່ານຜູ້ຊົມ, ເບິ່ງເຮືອນກໍຖືວ່າເປັນເຮືອນທຳມະດາ, ເຮືອນໄມ້ຍົກສູງທຳມະດາ ຄືກັບປະຊາຊົນທົ່ວໄປ, ແຕ່ເບື້ອງຫຼັງເຮົາບໍ່ຮູ້ວ່າເຂົາເຈົ້າມີເງິນຫຼາຍປານໃດ ແມ່ນບໍ່ທ່ານຜູ້ຊົມ? ອັນນີ້ຖືວ່າເປັນຄົນທີ່ມີເງິນແລ້ວເດ້ເນາະ, ຖ້າປຽບທຽບໃນລາວນະ ໃນປັດຈຸບັນນະ ຖືວ່າມີຢູ່ມີກິນ, ຖືວ່າຢູ່ໃນລະດັບປານກາງແລ້ວ, ເພາະວ່າໃນມູນຄ່າເສຍຫາຍນີ້ ເຂົາເຈົ້າໄດ້ຂຽນເອົາໄວ້ນີ້ 480 ລ້ານກີບພຸ້ນໃດ໋. 480 ລ້ານກີບ ຖ້າເປັນເງິນບາດກະໜ້າຈະ 6-7 ແສນບາດ ຫຼືວ່າ 700,000 800,000 ບາດ ປະມານນີ້ທ່ານຜູ້ຊົມ. ຕາມການໃຫ້ຂໍ້ມູນຂອງກອງຕຳຫຼວດຈະລາຈອນມອດໄຟ ປກສ ເມືອງສິງ ແຂວງຫຼວງນ້ຳທາ ໃຫ້ຮູ້ວ່າ ເວລາ 10 ໂມງຂອງວັນທີ 12 ພຶດສະພາ 2025 ເກີດເຫດໄຟໄໝ້ເຮືອນປະຊາຊົນ ຢູ່ບ້ານປຸງສ່ຽວ ເມືອງສິງ ແຂວງຫຼວງນ້ຳທາ. ໄດ້ຈັດກຳລັງວິຊາສະເພາະແປດສະຫາຍ ລົງສົມທົບກັບ ປກສ ກຸ່ມບ້ານ ແລະ ປະຊາຊົນ ຊ່ວຍກັນສະກັດກັ້ນ ແລະ ດັບໄຟ, ໃຊ້ເວລາປະມານ 10 ນາທີ ຈຶ່ງສາມາດຄວບຄຸມໄຟໄດ້ ບໍ່ໃຫ້ໄໝ້ລາມໄປໃສ່ເຮືອນອື່ນ. ຜ່ານການເອົາຂໍ້ມູນເບື້ອງຕົ້ນໃຫ້ຮູ້ວ່າ ເຮືອນທີ່ຖືກໄຟໄໝ້ແມ່ນເຮືອນທ້າວໂລຊະ ອາຍຸ 56 ປີ ເຊິ່ງເປັນເຮືອນໄມ້ຍົກສູງ ຖືກໄຟໄໝ້ຈົນໝົດເນາະ. ຜົນເສຍຫາຍແມ່ນມີພາຫະນະລົດໃຫຍ່, ລົດຈັກ, ອຸປະກອນຮັບໃຊ້ພາຍໃນເຮືອນ, ວັດຖຸມີຄ່າ, ເງິນສົດ, ເຄື່ອງອຸປະໂພກບໍລິໂພກ ລວມມູນຄ່າເສຍຫາຍຫຼາຍກວ່າ 480 ລ້ານກີບເນາະທ່ານຜູ້ຊົມ. ເຊິ່ງຖ້າຫາກວ່າທ່ານຜູ້ຊົມສັງເກດເບິ່ງໃນພາບ ຈະເປັນເງິນຢວນຊະສ່ວນຫຼາຍແມ່ນບໍ່ທ່ານຜູ້ຊົມ? ເພາະວ່າຢູ່ເມືອງສິງເປັນຊາຍແດນຕິດກັບປະເທດຈີນແມ່ນບໍ່? ບໍ່ເຕັນ ບໍ່ຫານພຸ້ນແຫຼະ, ເຊິ່ງເຮັດໃຫ້ສ່ວນຫຼາຍຢູ່ພຸ້ນເຂົາຈະໃຊ້ເງິນຢວນເປັນສ່ວນໃຫຍ່ເນາະທ່ານຜູ້ຊົມ. ດຽວເຮົາໄປເບິ່ງພາບນຳກັນກ່ອນ. ຢູ່ໃກ້ຢູ່ໄກມາຊ່ອຍແດ່ລໍ ນ້ຳກໍນ້ຳບໍ່ມີ. ອາໂລ ໃຜຢູ່ໄກມາຊ່ອຍແດ່ເນີ ບໍ່ມີນ້ຳ. ລົດອອກໄດ້ກໍແຄ່ນໜຶ່ງແຫຼະ. ໂອ້ ຕາຍແລ້ວ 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 ເຈົ້າຂອງເຮືອນກໍບໍ່ຢູ່. ໂອ້ ໄໝ້ຫຍັງ ຍັງໄໝ້ຢູ່. ໂອ້ ກະເພີງເລີຍຮອດ. ໂອ້ຍ ດູແຕ່ ໂອ້ຍ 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 ໂອ້ຍ. ຢູ່ບ້ານປຸງສ່ຽວ ລົດດັບເພີງບໍ່ມາຮອດຕອນນີ້ ຢູ່ບ້ານປຸງສ່ຽວເນີ. ໂອ້ ແລະທີ່ຜ່ານໄປກໍຄືພາບທີ່ປະຊາຊົນໄດ້ຖ່າຍເອົາໄວ້ເນາະທ່ານຜູ້ຊົມ ຖືວ່າເສຍຫາຍຫຼາຍລ້ານເນາະ ກໍຄືວ່າເສຍຫາຍເບິດເລີຍ ແທບວ່າຈະເອົາຫຍັງຄືນມາບໍ່ໄດ້ເລີຍເນາະ. ແມ້ກະທັ່ງວັດຖຸມີຄ່າ ຢ່າງເຊັ່ນເງິນຄຳຫຍັງຕ່າງໆ ກໍຖືກໄຟໄໝ້ໄປ ຢ່າງເຊັ່ນເງິນຢວນເນາະ ເຫັນວ່າເປັນເຮືອນທຳມະດາ ແຕ່ວ່າເງິນໃນກະເປົາມີຫຼາຍເດ້ເນາະທ່ານຜູ້ຊົມ. ຈັ່ງໃດກໍຂໍສະແດງຄວາມເສຍໃຈກັບຜູ້ປະສົບໄພໃນຄັ້ງນີ້ເນາະທ່ານຜູ້ຊົມ. ຈັ່ງໃດກໍລະມັດລະວັງເອົາ ເພາະວ່າໄພພິບັດໄຟນີ້ເກີດຂຶ້ນໄດ້ທຸກເມື່ອທ່ານຜູ້ຊົມ ຢ່າງທີ່ເຮົາເຕືອນໄປຫຼາຍໆຄລິບແລ້ວເນາະ. ແລະທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.